50,000 ເນາະ ແລ້ວ 70,000 ແລ້ວກະແສນກີບເນາະ ແລ້ວກະ 200,000 ກີບເນາະ. ພວກເຮົາຈະມີລາຄາຕິດໄວ້ເນາະ 500,000 ກີບ ກໍຈະຊື້ເຄື່ອງໄດ້ ຕ້ອງໄດ້ຊື້ຄູປອງກ່ອນ ຄູປອງ 10,000 ກີບ 30 ໂອ້ ຂາຍແລ້ວບໍ່ ຊື້ແບງເຮົານີ້ ຍັງບໍ່? 500,000 ກີບເນາະ ເຮົາໄປຊື້ກໍໄດ້ເດ້ເນາະ. ບໍ່ ໝາຍວ່າຊິຊື້ເຄື່ອງແລ້ວມາຊື້ຢູ່ພີ້ ຈ່າຍເງິນຢູ່ພີ້ ໄປເລືອກເອົາ ຊື້ເອົາຢູ່ພີ້ ໄປເລືອກເຄື່ອງພີ້. ໂອ້ ມີກົດຈັ່ງຊີ້ນະ ຄືໄປຈ່າຍຢູ່ພຸ້ນບໍ່ແມ່ນເນາະ. ໂອ້ ອັນນີ້ກໍໄປຈ່າຍ ທຳມະດາຕ້ອງມີຄົນອະທິບາຍຢູ່ພີ້ກ່ອນເນາະ ຊິຊື້ເຄື່ອງຢູ່ພີ້ ແລ້ວມາຊື້ ຈ່າຍເງິນຢູ່ພີ້ ຈັ່ງຄ່ອຍອອກໄປເອົາ. ຈ່າຍເງິນຢູ່ພີ້ ຈັ່ງອອກໄປຊື້. ແມ່ນ ຊື້ ທຳມະດາຕ້ອງເລືອກເຄື່ອງ ມາຊື້ຄູປອງ. ຊື້ຄູປອງ ຈັ່ງໄປເລືອກເຄື່ອງ. ອັນນີ້ຊື້ຄູປອງແລ້ວໄປເລືອກເຄື່ອງ ມັນປີ້ນກັນ. ຊື້ຄູປອງແລ້ວແມ່ນໄປເລືອກບໍ່ໄດ້. ບໍ່ໃຫ້ ເຂົາບໍ່ຂາຍໃຫ້. ຄົນຍັງເລືອກ ແລ້ວຄົນຍັງມາເອົາພີ້. ແໝ ສະແດງວ່າໄປເລືອກເຄື່ອງ ໄປເລືອກມາແລ້ວມາຊື້ຄູປອງນຳຫຼັງກໍໄດ້. ຖືວ່າໄດ້ສອງຢ່າງ. ອັນນີ້ຈະຊື້ຢ່າງ ອັນໃບລະ 10,000 ໄປກໍໄດ້ ຈະມັກຕົວໃດ. ຄັນຈະເອົາໂຕ 20,000 ເຈົ້າກໍເອົາອັນສອງປີ້ໃຫ້ເຂົາ ຈະຊື້ເອົາຢ່າງລະ 10 ໄປໂລດ. ແຕ່ວ່າສົມມຸດວ່າໄປເລາະເບິ່ງກ່ອນບໍ່ໄດ້ຫວາ? ໄດ້ ໄດ້ຄືກັນ. ຖ້າເຂົາກັບໄປ ເຂົາກໍໄປເລືອກເອົາເບິ່ງກ່ອນ. ທາງຕົ້ນລຳໄຍພີ້ເດີ ທາງຕົ້ນລຳໄຍພີ້ເນາະ ເພາະອາຫານເຮົາກໍເພື່ອມີອາຫານລາວ. ຫຼາຍຄົນບໍ່ເຂົ້າໃຈກົດເນາະ. ເນາະ ເພື່ອເພິ່ນກໍບໍ່ໄດ້ອ້າງກຳໄລຫຍັງເນາະ ອາຫານນີ້ເນາະ ເພື່ອເພິ່ນບໍ່ໄດ້ອ້າງກຳໄລຫຍັງເນາະ ທ່ານເພື່ອວ່າມາຊີມເບິ່ງເນາະ. ການຢູ່ທາດຫຼວງພີ່ນ້ອງເອີຍ ການຊື້ເຄື່ອງຢູ່ບ້ານລາດພວຍເດີ ຜູ້ຂາຍເຄື່ອງ ກວ່າຜູ້ທາດຫຼວງເວີຍ ໄດ້ຂາຍດີເອົາແທ້ວະ. ກວ່າບຸນທາດຫຼວງ ກວ່າບຸນທາດຫຼວງ ຂາຍເຄື່ອງດີ ເທນ້ຳເທທ່າ. ໂຕນີ້ 20,000 ກີບ ຂາຍດີ. ເອົາເນາະ. ບັນຍາກາດພີ່ນ້ອງ ບຸດໃດກໍຂາຍບໍ່ຄືດີ. ບໍ່ໄດ້ໃສ່ຝຸ່ນມາເວີຍ ບໍ່ໄດ້ໃສ່ຜ້າປິດປາກມາ ຝຸ່ນ. ຊົນນະບົດ ໝ່ອງນັ່ງກິນ ອັນນີ້ບຸດຂາຍເຄື່ອງກິນທົ່ວໄປ ຢູ່ໃສກໍແວ່ນຕາ. ມີຫຼາຍບຸດພີ່ນ້ອງເອີຍ. ເປັນບັນຍາກາດບ້ານລາດພວຍທີ່ບັນຍາກາດຄຶກຄື້ນຫຼາຍ. ເອົາ ຂໍປະຊາສຳພັນຕື່ມເນາະ ສຳລັບຜູ້ທີ່ໄປຊື້ຄູປອງເນາະ ຜູ້ທີ່ຈະມາກິນອາຫານ ແຕ່ວ່າໄປຊື້ຄູປອງ ຖືວ່າຂາຍເສື້ອຜ້າເຮົານະເນາະ ຂາຍເຄື່ອງນຸ່ງຫົ່ມເຮົາຫັ້ນລະແມ່ນ ບໍ່ສາມາດເອົາມາຊື້ອັນໂຕະອາຫານໄດ້ເດີເນາະ ບໍ່ສາມາດມາຊື້ອາຫານໄດ້ ແມ່ນໃຫ້ ສຳລັບຄູປອງອາຫານເຮົາລະແມ່ນຢູ່ທາງດ້ານຈຸດ ຂາຍເຄື່ອງ ກວ່າບຸນຈະໄດ້ຂຶ້ນຕັ້ງ ຄູປອງອາຫານເຮົາເນາະ ເພາະວ່າມີຈຳນວນໄດ້ໄປຊື້ຄູປອງ ຂາຍເສື້ອຜ້າ ແລ້ວຊິເອົາມາຊື້ອາຫານເຮົາຢູ່ທີ່ ເອົາເຮົາຄູປອງອາຫານຕ່າງຫາກ ແລ້ວກໍຄູປອງຊື້ເສື້ອຜ້າຕ່າງຫາກເນາະ. ຖ່າຍແຕ່ຄລິບ ໄດ້ຈັກເຄື່ອງແລ້ວ ໄດ້ຈັກຊຸດແລ້ວນີ້? ໂອ້ ເຕັມນີ້ ດຽວໄປສົ່ງຢາງມາເອົາ ກວ່າບຸນທາດຫຼວງແລ້ວນີ້ ບັນຍາກາດນີ້ນະ ຜູ້ໃດມາແລ້ວຕ້ອງມີເຄື່ອງຕິດໄມ້ຕິດມືກັບເມືອ ເພາະວ່າລາຄາຍ່ອມເຍົາ. ໂຊນນີ້ນີ້ ນີ້ ນີ້ ເອົາ ຄະນະກຳມະການເຮົາແຕ່ລະໂຕເດີ ເຮົາໃຫ້ຊ່ວຍກັນເນາະ ຊ່ວຍກັນ. ບໍ່ໃຫ້ສວຍໂອກາດໃຫ້